ສະບາຍດີເນາະ, ວິດີໂອນີ້ຂ້າພະເຈົ້າຈະມາສອນກ່ຽວກັບວິທີການສັ່ງຊື້ບັນດາຄອດ ຫຼືວ່າບັນດາຫຼັກສູດການຮຽນຢູ່ໃນເວັບໄຊ elearn.cit0.com ເນາະ. ເຖິງວ່າຂັ້ນຕອນແລກໆ ພວກທ່ານເຂົ້າມາເວັບໄຊເນາະ, ເຂົ້າມາຕາມລິງເນາະ elearn.cit0.com ເນາະ, ແລ້ວເຂົ້າມາເມນູວິທີການສັ່ງຊື້ ແລະ ຮຽນເນາະ. ຕົວນີ້ມັນຈະມີວິດີໂອແນະນຳຢູ່ໃນນີ້ເນາະ ແລະ ໃນນີ້ຂ້າພະເຈົ້າຈະເຂົ້າໄປໃນຄອດຫຼັກສູດການຮຽນເລີຍເນາະ ເພື່ອວ່າເຮົາໄປຈັດການສັ່ງຊື້ເນາະ. ຫຼືທ່ານສາມາດກົດເຂົ້າມາທີ່ຫຼັກສູດການຮຽນທີ່ພວກເຮົາມີເລີຍເນາະ. ຂັ້ນຕອນແລກໆ ຖ້າວ່າທ່ານມີບັນຊີແລ້ວ ແມ່ນເຮົາສາມາດສັ່ງຊື້ໄດ້ເລີຍເນາະ. ຖ້າທ່ານຍັງບໍ່ທັນມີບັນຊີ ແມ່ນເຮົາຈະໄດ້ສ້າງບັນຊີສະມາຊິກຂອງເວັບໄຊນີ້ກ່ອນເນາະ. ຕົວຢ່າງວ່າ ຈະໄປທົດລອງເຂົ້າຮຽນຟຣີເລີຍເນາະ ເພື່ອມັນງ່າຍເດ້ເນາະ. ເວລາຕົວສັ່ງຊື້ນີ້ ຂ້າພະເຈົ້າຈະແນະນຳຕ່າງຫາກເພີ່ມເຕີມອີກ. ເຂົ້າໄປເລີຍເນາະ. ຄອດນີ້ຈະເປັນຄອດຮຽນຟຣີເນາະ, ຈະມີນັກຮຽນສາມຄົນທີ່ວ່າຢູ່ໃນລະບົບ. ຫຼັກສູດມັນຈະໄດ້ຮຽນຫຍັງແດ່ນີ້ນະ, Word ໄດ້ຮຽນນີ້ເນາະ, Excel ໄດ້ຮຽນຈຳພວກນີ້ເນາະ. ເຮົາກໍເຂົ້າໄປເລີຍເນາະ, ກົດເຂົ້າ Enroll ເລີຍເນາະ, ເຂົ້າຫຼັກສູດ. ຈະປາກົດໜ້າຕ່າງຕົວນີ້ຂຶ້ນມາ ເປັນໜ້າຕ່າງບັນຊີຂອງຂ້ອຍເນາະ. ຖ້າວ່າທ່ານມີບັນຊີແລ້ວກໍກົດຊື່ຜູ້ໃຊ້ ແລ້ວກໍລະຫັດຜ່ານ ແລ້ວກໍລັອກອິນເລີຍ. ໃນກໍລະນີນີ້ແມ່ນເປັນຜູ້ທີ່ເຂົ້າມາໃໝ່ເນາະ, ເຮົາຈະມາສ້າງບັນຊີໃໝ່ ຄື create new account ເນາະ. ມາໃສ່ຊື່ຜູ້ໃຊ້ເນາະ, ຕົວຢ່າງຂ້າພະເຈົ້າໃສ່ຊື່ຜູ້ໃຊ້ ໃສ່ຊື່ຫຍັງກໍໄດ້, ໃສ່ຊື່ທ່ານ ໃສ່ຊື່ຫຍັງກໍໄດ້ເນາະ, ຕົວຢ່າງງ່າຍໆຊະ. ອີເມວມັນຕົວນີ້ບໍ່ມີຕົວ E ເດ້, ຂ້າພະເຈົ້າຕັ້ງໄປເນາະ, ແລ້ວກໍກົດ register. User ນີ້ມີແລ້ວເນາະ, ຕົວຢ່າງເຮົາໄປໃສ່ user ໃໝ່. ງ່າຍໆ ແນ່ ຂໍ້ຄວາມໄດ້ສົ່ງໄປທາງອີເມວແລ້ວເນາະ, ໃຫ້ກວດອີເມວຂອງທ່ານເນາະ. ຕົວນີ້ມາແລ້ວບໍ່ເດີ. ກົດອີເມວຄືນມັນ. ນະ ຖືວ່າຫ້ອງຮຽນອອນລາຍໄດ້ສົ່ງພາສເວີດມາໃຫ້ທ່ານແລ້ວເນາະ. ອັນນີ້ຂ້າກໍຕິກເຂົ້າໄປເນາະ, ແລ້ວກໍກົດເຂົ້າລິງນີ້ເນາະ. ກົດເບິ່ງພາສເວີດໂລດເນາະ. ທ່ານກໍສາມາດປ່ຽນເລີຍເນາະ, ປ່ຽນລະຫັດຂອງທ່ານໄດ້ເລີຍ. ຕົວຢ່າງວ່າຂ້າພະເຈົ້າຈະປ່ຽນອັນນີ້ເນາະ, ກໍຢ່າເນາະ, ທ່ານປິດຕາກໍໄດ້ນະ. ຕົວຢ່າງຂ້າພະເຈົ້າໃສ່ລະຫັດ ຕົວນີ້ເຮົາປ່ຽນແລ້ວເດີ ເພື່ອໃຫ້ເຮົາຈື່ງ່າຍເນາະ. ແລ້ວກໍກົດຣີເຊັດເນາະ. ດີແທ້ລະແມ່ນໃຫ້ມີຕົວໜັງສືໃຫຍ່ ຕົວອັກສອນ ແລ້ວກໍຕົວເລກເນາະ, ເພື່ອວ່າໃຫ້ມັນຈື່ຍາກໜ້ອຍໜຶ່ງເນາະ. ຢ່າງຂ້າພະເຈົ້າໄດ້ປ່ຽນໄປແລ້ວເນາະ, ລະຫັດຂອງຂ້າພະເຈົ້ານີ້ນະ ຣີເຊັດພາສເວີດນະ, ພາສເວີດໄດ້ຣີເຊັດແລ້ວ. ເຂົ້າເວັບໄຊໃໝ່ເນາະ. ຖືວ່າເຮົາມີບັນຊີແລ້ວເນາະ, ຖືວ່າເຮົາໄດ້ສຳເລັດແລ້ວກ່ຽວກັບການຕັ້ງບັນຊີໃໝ່ທີ່ເປັນບັນຊີສະມາຊິກເນາະ. ເຮົາກໍໄປເຂົ້າເລີຍເນາະ. ຕົວຢ່າງຂ້າພະເຈົ້າໃສ່ຊື່ນີ້ນະ, ລະຫັດຜ່ານ, ລັອກອິນເລີຍ. ແນ່ ຖືວ່າບັນຊີຂອງເຮົານີ້ໄດ້ສ້າງມາແລ້ວເນາະ. ຕົວນີ້ຄອດແມ່ນວິຊາທີ່ເຮົາໄດ້ຊື້ມາເນາະ, ຄອດທີ່ເຮົາມີເນາະ, ອໍເດີນີ້ແມ່ນໂຕທີ່ເຮົາສັ່ງຊື້ເນາະ. ຕົວນີ້ກະເປົາເນາະ ແລ້ວກໍຕັ້ງຄ່າຕ່າງໆ. ເຮົາສາມາດມາປ່ຽນຮູບໂປຣໄຟລ໌ໄດ້ຢູ່ທີ່ນີ້ໝົດເນາະ. ແລ້ວຕົວນີ້ຂ້າພະເຈົ້າຈະທົດລອງໄປຊື້ຄອດຕົວນີ້ເນາະ, ຕົວຢ່າງຮຽນຟຣີເນາະ, ເອັນເຕີໂລດເລີຍເນາະ. ຖືວ່າອັນນີ້ເຮົາໄດ້ເຂົ້າມາຫ້ອງຮຽນແລ້ວເນາະ. ເນາະ ໄລຍະເວລາຂອງຄອດແມ່ນ 9 ອາທິດກັບ 6 ມື້ເນາະ. ຫຼັງຈາກນັ້ນເຮົາມາເຂົ້າຫຼັກສູດ ຕົວຢ່າງເຮົາໄປຮຽນແຕ່ລະວິຊາເນາະ. ຕົວຢ່າງວ່າໃນບົດທີ 1 ບົດແນະນຳທົ່ວໄປເນາະ ທ່ານກໍກົດຮຽນໂລດ. ສະບາຍດີທຸກທ່ານເນາະ. ຫຼັງຈາກທີ່ທ່ານຮຽນສຳເລັດນະ ກ່ຽວກັບຄອດນີ້ເນາະ ທ່ານຢາກໄປຮຽນຕົວໃໝ່ກໍຮຽນໄດ້ເນາະ. ຖ້າວ່າທ່ານໄປກົດເບິ່ງນີ້ ຖືວ່າເປັນຮູບຕາອອກມານີ້ ແມ່ນທ່ານໄດ້ເບິ່ງແລ້ວເນາະ ບົດແຕ່ລະບົດເນາະ ໂດຍທີ່ທ່ານຍັງບໍ່ທັນໄດ້ກົດສຳເລັດອັນນີ້ນະ. ຖ້າວ່າທ່ານຮຽນຜ່ານບົດນີ້ແລ້ວ ຂໍໃຫ້ກົດສຳເລັດເນາະ ເຫັນບໍ່? ຈຳນວນບົດທີ່ວ່າສຳເລັດນີ້ຍັງສູນເນາະ. ແລ້ວກະມັນຈະຕີເປັນເປີເຊັນມາເລີຍວ່າ ທ່ານຮຽນກ່ຽວກັບວິຊານີ້ ຫຼັກສູດນີ້ ທ່ານໄດ້ສຳເລັດຈັກເປີເຊັນຫັ້ນນະ. ຕົວຢ່າງວ່າຂ້າພະເຈົ້າຮຽນຕົວນີ້ສຳເລັດນະ ກົດງ່າຍໆນະ ມັນຈະເປັນໝາຍຕິກຂຶ້ນມານີ້ວ່າ 1 ແລ້ວກໍຂຶ້ນມາ 8 ແລ້ວ. ບົດທີ 2 ເດ້ ທ່ານກໍກົດຮຽນເບິ່ງເນາະ ຖ້າສຳເລັດທ່ານກໍກົດນະ 2 ແມ່ນບໍ່? ຈົນວ່າທ່ານຮຽນໝົດແລ້ວພຸ້ນແຫຼະ ທ່ານພຽງແຕ່ວ່າຮຽນໝົດແລ້ວ ຕົວຢ່າງວ່າກົດສຳເລັດເນາະ. ຖືວ່າທ່ານຈະຜ່ານໄປຄອດນີ້ເນາະ ຖືວ່າວິຊານີ້ທ່ານຈະຜ່ານໄປ. ຢ່າລືມວ່າມາກົດສຳເລັດເນາະ. ຕົວຢ່າງວ່າທ່ານຮຽນແລ້ວ ໃນມື້ຕໍ່ໄປທ່ານຢາກກັບຄືນມາຮຽນອີກເດ້ ມັນກໍໄດ້ປົກກະຕິເນາະ. ຕົວຢ່າງວ່າບັນຊີຂອງຂ້ອຍເນາະ ຂ້າພະເຈົ້າລອງອອກລະບົບໄປເບິ່ງເນາະ. ໃນມື້ຕໍ່ມາທ່ານກໍເຂົ້າມາທີ່ເວັບໄຊນີ້ໂລດ. ທ່ານກໍເຂົ້າມາຊື້ທີ່ເວັບໄຊນີ້ເນາະ ທ່ານກໍເຂົ້າໄປຫຼັກສູດທີ່ທ່ານໄດ້ຊື້ເນາະ. ຕົວຢ່າງວ່າທ່ານໄດ້ຊື້ຕົວນີ້ຄອດຟຣີເນາະ ມີສີ່ຄົນໄດ້ຮຽນນຳກັນເນາະ. ທ່ານກໍສາມາດ enter enroll ເຂົ້າໄປ ແລ້ວເຂົ້າໄປຫຼັກສູດໄດ້ເນາະ ໂດຍທີ່ທ່ານໃສ່ຊື່ທີ່ວ່າ ຊື່ຜູ້ໃຊ້ຂອງທ່ານ ແລ້ວກໍລະຫັດຜ່ານເນາະ ທ່ານທີ່ມີ ມັນຈະຈື່ໄວ້ຢູ່ຫັ້ນໂລດເນາະ. ເຫັນບໍ່? ຕົວຢ່າງວ່າຫຼັກສູດນີ້ ນີ້ເນາະ ທີ່ວ່າທ່ານໄດ້ຊື້ໄວ້ແລ້ວນະ ຕົວນີ້ຈະເປັນຫຼັກສູດຟຣີນະ. ທ່ານຊື້ໄດ້ແລ້ວ ທ່ານກໍສາມາດເຂົ້າມາຮຽນຢູ່ບ່ອນ curriculum ນີ້ເນາະ ເປັນຫຼັກສູດເນາະ. ແຕ່ລະບົດທີ່ຮຽນສຳເລັດແມ່ນນີ້ແຫຼະເນາະ. ຮຽນບົດຕໍ່ໄປ ສາມາດກົດ complete ເນາະ. ຮຽນແລ້ວຢ່າລືມກົດ complete ເນາະ. ຖ້າວ່າທ່ານໂອເຄ ສາມາດຜ່ານໄດ້ນະ. ທ່ານໄປເຂົ້າລາຍການອື່ນກໍຢ່າ ແຕ່ເວລາທ່ານເຂົ້າມາຫຼັກສູດທີ່ທ່ານໄດ້ຊື້ໄວ້ນະ ຖ້າທ່ານຍັງບໍ່ທັນອອກລະບົບ ມັນຈະສາມາດເຂົ້າໄດ້ເລີຍເນາະ.